ຜັກກະຫຼ່ຳປີທີ່ແມ່ຍ່າປູກເອງຢູ່ສວນຫຼັງບ້ານຫັ້ນ ໃນທີ່ສຸດກໍເປັນກິນແລ້ວ. ລາວໃຊ້ເວລາປູກນານເຕີບ, ເວລາຜ່ານໄປຫຼາຍເດືອນເຕີບກວ່າມັນຈະເປັນຫົວໃຫຍ່ແບບນີ້. ຫົວໃຫຍ່ເຕີບຢູ່ກໍປູກເອງທຳມະຊາດໄດ້ສ່ຳນີ້ກໍຖືວ່າດີຫຼາຍເຕີບລະ. ເຫັນຜັກກະຫຼ່ຳປີແບບນີ້ແລ້ວກໍຄິດໄດ້ກິນເມນູຂົ້ວ, ຂົ້ວໃສ່ເສັ້ນຮ້ອນ ແລ້ວກໍໃສ່ແຄຣອດໜ້ອຍໜຶ່ງ ໃສ່ໄຂ່ໜ້ອຍໜຶ່ງຫັ້ນນະ. ກ່ອນອື່ນໝົດຂ້ອຍກໍຈະເອົາກະຫຼ່ຳປີມາຜ່າເຄິ່ງ ແລ້ວກໍຈະປາດເອົາໜ້ອຍດຽວພໍ, ເພາະວ່າຄັນຂົ້ວໝົດຫັ້ນມັນກໍຈະກິນບໍ່ໝົດ ເພາະມັນຫຼາຍໂພດ. ຊອຍເປັນຕ່ອນນ້ອຍໆ ແລ້ວກໍມາລ້າງນ້ຳໃຫ້ສະອາດ. ຂ້ອຍຈະໃສ່ໄຂ່ໄກ່ສອງໜ່ວຍ ແລ້ວກໍໃສ່ຮ້ອນຫັ້ນມັດໜຶ່ງ, ຮ້ອນຫັ້ນກໍຈະໄປແຊ່ນ້ຳກ່ອນ ເພື່ອໃຫ້ມັນອ່ອນໆ, ບັດໄປຂົ້ວແລ້ວມັນກໍຈະໄດ້ສຸກໄວໆ. ແຄຣອດນີ້ກໍຈະເໝືອດໃສ່ໜ້ອຍດຽວພໍ ເພາະວ່າມັນເປັນສີງາມໆ ປະສົມປະສານກັນ. ມື້ນີ້ຫັ້ນໂຟກັສແອວໂຟກັສຂັດບໍ່ສະບາຍ ໄດ້ມົວໝົດມື້ ເກືອບວ່າບໍ່ໄດ້ລົງຄລິບ ວ່າຈະບໍ່ລົງລະ. ຈົນວ່າຄ່ຳໂຟກັສຫຼັບພຸ້ນລະ ຈັ່ງວ່າໄດ້ຫາເວລາມາຕັດຄລິບໄດ້. ຜັກກະຫຼ່ຳປີນີ້ບາງຄົນທີ່ເຂົາເອົາມາຂົ້ວຫັ້ນນະ ເຂົາກໍຈະໄປລວກນ້ຳໃຫ້ມັນສຸກກ່ອນຈັ່ງມາຂົ້ວ, ແຕ່ວ່າຂ້ອຍຫັ້ນຂີ້ຄ້ານລວກ ເອົາມາຂົ້ວບາດດຽວເລີຍແລ້ວກໍແລ້ວ. ຜັກເລີ່ມສຸກແລ້ວກໍເອົາເສັ້ນຮ້ອນຫັ້ນລົງໄປ, ເອົາໄຂ່ທີ່ຂົ້ວເມື່ອກີ້ຫັ້ນຖອກລົງໄປ, ເຄື່ອງປຸງກໍມີແຕ່ລົດດີ ແລ້ວກໍຊອດຫອຍ ຊອດປຸງລົດ. ການແຕ່ງກິນນີ້ກໍບໍ່ມີສູດຕາຍໂຕ, ໃຜມັກລົດຊາດແບບໃດກໍປຸງແບບນັ້ນຕາມໃຈມັກເລີຍ. ຂົ້ວສຸກແລ້ວກໍຖອກຫອມບົ່ວລົງໄປໜ້ອຍໜຶ່ງ ແລ້ວກໍຕັກໃສ່ຖ້ວຍພ້ອມເສີບ. ໜ້າຕາກໍໄດ້ປະມານນີ້ເລີຍ. ໜ້າຕາເປັນຕາແຊບ, ລົດຊາດກໍພໍໃຊ້ໄດ້ຢູ່.